ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ກໍຊິມາເຮັດອັນແກງໜໍ່ໄມ້ຢູ່ເຮືອນພີ່ຈັນອີກແລ້ວ ແຕ່ວ່າເຈົ້າບ້ານເພິ່ນບໍ່ຢູ່ເນາະ ມາເຮັດກັບສາວລິນ ແລ້ວກໍສາວຈອຍເນາະ. ມາແກງໜໍ່ໄມ້ ແລ້ວກໍມີຕຳອັນໝາກຫຸ່ງນຳພີ່ນ້ອງ. ດຽວໄປເບິ່ງກັນເນາະວ່າຊິເປັນແບບໃດ ໜ້າຕາແບບໃດ ເພາະວ່າຍັງບໍ່ທັນໄດ້ກິນເຂົ້າທ່ຽງ ຕອນນີ້ກໍເຮັດກິນທ່ຽງ. ນີ້ ຕອນນີ້ສາວລິນເພິ່ນກໍກຳລັງດັງໄຟ ເປັນຄົນດັງ ປ່ຽນກັນເປັນຄົນດັງ. ເມື່ອວານສາວຍິງເປັນຄົນດັງ ແຕ່ວ່າມື້ນີ້ສາວລິນເປັນຄົນດັງເດີພີ່ນ້ອງ. ສາວຍິງ ແລ້ວກໍພີ່ຈັນເພິ່ນພາກັນໄປບ້ານໜອງຂາມເນາະພີ່ນ້ອງ ໄປຫາຂົນແມງຈີລໍ. ມາບຸກເຮືອນເຂົາເຈົ້າ. ເຈົ້າຂອງບ້ານບໍ່ຢູ່ພີ່ນ້ອງ ມື້ນີ້ຂໍເປັນເຈົ້າຂອງບ້ານມື້ໜຶ່ງເດີທຸກຄົນ. ນີ້ ອັນນີ້ຄືໜໍ່ໄມ້ທີ່ສາວລິນເພິ່ນເອົາຂຶ້ນມາແຕ່ນາເນາະ ມາສູ່ສາວຈອຍແກງ. ປາດ ຊ່ຳນີ້ກໍເລືອກກິນແລ້ວນະ ສອງໜໍ່ບັກໃຫຍ່ໜຶ່ງ. ຕອນນີ້ສາວລິນເພິ່ນກໍກຳລັງຈັກໜໍ່ໄມ້ເນາະ. ຈັກແລ້ວ ແລ້ວແຕ່ຜູ້ມັກເດີພີ່ນ້ອງ ມັກຍຳເອົາກໍຍຳເອົາເປັນຕອນນ້ອຍໆ ແຕ່ວ່າມັກຕອນໃຫຍ່ຊອຍເອົາ. ໜໍ່ໄມ້ອັນນີ້ນະ ຮູໃຫຍ່ ບໍ່ແມ່ນໜໍ່ໄມ້ຕັນ ໜໍ່ໄມ້ປ່ອງໃຫຍ່. ນີ້ໝາກກະຖິນ ບາດນີ້ສາວເອິນຊິມາແກະໃນກະຖິນໄວ້ເນາະ ຕຽມໃສ່ຕຳບັກຫຸ່ງ. ກຳລັງແກະໄດ້ໜ້ອຍໜຶ່ງທຸກຄົນ ເພື່ອຊິແລ້ວ. ສາວລິນເພິ່ນກໍຈັກໜໍ່ໄມ້ແລ້ວຮຽບຮ້ອຍແລ້ວ ສາວເອິນນະຍັງແກະອັນໝາກກະຖິນຍັງບໍ່ຮອດເຄິ່ງທາງ. ໝໍ້ກໍຄ້າງໄວ້ແລ້ວເນາະ ພໍດີເດືອດ. 12 ໂມງແລ້ວພີ່ນ້ອງ ທ່ຽງແລ້ວ. ນີ້ແລ້ວແຫຼະທຸກຄົນ ຕຽມຊິຕຳແລ້ວເນາະບາດນີ້. ແມ່ນ. ນີ້ ຕອນນີ້ສາວລິນເພິ່ນຕຳເຂົ້າເບືອທຸກຄົນ ເນື້ອນາງນະຂຽວຄັກເລີຍ ຕຳອັນໝາກພິກຫ້າວເນາະ ຕຳເຂົ້າເບືອໃສ່ໝາກພິກຫ້າວ. ບໍ່ມີໝາກພິກດິບ ເອົາມາເບືອເອົາໃສ່ ແຕ່ວ່າຄັນໃຫ້ແຊບນະ ໝາກພິກດິບເດ້ ສາວເອິນ ຈັ່ງແຊບ. ແລ້ວແຕ່ຜູ້ມັກແດ່ເນາະ ຫຼືວ່າຕາມທີ່ມີ ຕາມທີ່ມີ ເອົາຕາມທີ່ມີ. ຕຽມຊິແກງແລ້ວທຸກຄົນ. ໃກ້ຊິແກງແລ້ວເນາະ. ນີ້ ອອກໆແລ້ວ ເຢັນນ້ຳແລ້ວເທື່ອໜຶ່ງແລ້ວ. ສອງໝາກ ຍຳສອງໝາກເລີຍທຸກຄົນ ເຕັມກະໂຕກເລີຍ ຈົນພູນ. ສະຫຼຸດກິນຫຼາຍ ມີແຕ່ສະຫຼຸດ. ສາວລາວກິນເກັ່ງເນາະພີ່ນ້ອງ ລ້ຽງໄຫວຢູ່ບໍ່? ລ້ຽງບໍ່ໄຫວຢູ່ເດີ. ໝາກຫຸ່ງເຮີບ ແລ້ວກໍໝາກຫຸ່ງໃກ້ຢາກສຸກແດ່ເນາະ. ຕຳ ແມ່ຊິຕຳຕົວໃດກ່ອນກໍໄດ້. ຕຽມທຸກຢ່າງໄວ້ແລ້ວ ແລ້ວ ຖ້າແຕ່ເຈົ້າຂອງເຮືອນ ຖ້າພີ່ຈັນມາພີ່ນ້ອງ. ໝາກຫຸ່ງກໍຍຳແລ້ວຮຽບຮ້ອຍ ເຄື່ອງແກງໜໍ່ໄມ້ກັບບັກບວບ ສາວລິນເພິ່ນກໍປາດແລ້ວຮຽບຮ້ອຍເນາະ ເຂົ້າເບືອກໍຕຳແລ້ວຮຽບຮ້ອຍ ຖ້າເຈົ້າຂອງເຮືອນເພິ່ນມາບັດນີ້ ກິນກັນຫຼາຍໆຄົນຈັ່ງແຊບ. ນີ້ ຕອນນີ້ສາວຈອຍເພິ່ນກຳລັງເລີ່ມແກງທຸກຄົນ ໃສ່ປາແດກລົງໄປ. ປາແດກເປັນຖົງເດີທຸກຄົນ. ພີ່ຈັນມາຮອດແລ້ວກໍເລີຍເລີ່ມແກງບັດນີ້. ອັນນັ້ນ ດຽວໃຫ້ສາວລາວປຸງ. ໃສ່ເກືອນຳ ສູດສາວຈອຍເນາະ ໃຫ້ສາວຈອຍເພິ່ນແກງ. ນີ້ ສາວຈອຍເພິ່ນຖອກເຂົ້າເບືອລົງແລ້ວ. ແກງໜໍ່ໄມ້ກັບຕຳບັກຫຸ່ງມາພ້ອມກັນເລີຍ. ໜູຈອຍນີ້ເປັນຊ່າງແກງໜໍ່ໄມ້ ເຊຟ ເຊຟແກງໜໍ່ໄມ້. ຊ່າງ ແກງໜໍ່ໄມ້ກໍເປັນຊ່າງ. ງາມຢູ່ ມາແຕ່ໃສເລີຍຈັນ ຮະ? ສາວລົດນະເປັນຄົນຕຳບັກຫຸ່ງບໍ? ເຮົາມີເຊຟສອງເຊຟເນາະ ເຊຟແກງໜໍ່ໄມ້ ແລ້ວກໍເຊຟຕຳບັກຫຸ່ງ. ປຸງແລ້ວເຮົາກໍຍົກໆໃຫ້ເພິ່ນເຂົ້າກັນເນາະ ແລ້ວຈັ່ງເອົາຕອນລົງ. ຍົກໆແລ້ວທຸກຄົນ. ໄປເບິ່ງຢູ່ນອກພຸ້ນໄປ ມັນບໍ່ມີສັນຍານເຮືອນປ້ານະ. ອັນນີ້ຄືຈີລໍຂອງພີ່ຈັນ ເພິ່ນໄປກົ້ນເນາະ ເພິ່ນໄປກົ້ນອັນຢູ່ບ້ານອັນອ້າຍໄລ. ໄດ້ຢູ່ໄດ໋ທຸກຄົນ ປະມານ 100 ປາຍ. ປູດແນວໃດຍາຍ? ແກງໜໍ່ໄມ້ ຕຳໝາກຫຸ່ງ ຂອງແຊບ. ຈວກ ມາເດີທຸກຄົນ ພີ່ນ້ອງປ້ອງປາຍ. ບໍ່ຊິກູແລ້ວ ລະແມ່ນສູ່ຄົນບໍ່? ນີ້ ຕຳຫຸ່ງກະແລ້ວ ແກງໜໍ່ໄມ້ກະແລ້ວເນາະທຸກຄົນ ບາດນີ້ພ້ອມເສີບ ພ້ອມເສີບ. ເດີພີ່ນ້ອງເອີຍ. ມື້ນີ້ກິນເຂົ້າສາມັກຄີຫຼາຍຄົນເນາະ ແຊບ. ແຊບແລ້ວ ແຊບແລ້ວທຸກຄົນ. ພໍເນາະ. ໂອ້ຍ ຂັ້ນຕອນ ນີ້ ອັນນີ້ຜັກຫອມ. ເນາະ ວ່າໄອ້ແກງໜໍ່ໄມ້ ຕຳຫຸ່ງສູ່ກິນແລ້ວແມ່ນລິບເລີຍ. ມາຍັງໃຊ້ໂທລະສັບແມ່ໄດ້ແບບ ໂອ້ ຍັງ ຄືບໍ່ຫັກ. ມາເດີທຸກຄົນ ກິນເຂົ້າທ່ຽງນຳກັນເດີ. ເອີນະ ຄົນລະຂ້າງພີ້. ແນ່ໃຈຈະເອີ້ນວ່າເຂົ້າທ່ຽງ ບ່າຍ 2 ບ່າຍ 2 ປາຍເທົ່ານັ້ນ ຮອດ 3 ເກືອບກິນແລ້ວ 3 ນີ້. ຢ້ານວ່າ FC ບໍ່ເຫັນນຳດອກ ວ່າມັນຈັກໂມງຫັ້ນເອງ. ເຂົາບໍ່ຮູ້ນຳດອກບໍ່. ຂໍໂຕກິນເຂົ້າກັນເດີທຸກຄົນ. ໂອເຄເນາະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ໄປກິນແກງໜໍ່ໄມ້ສຸມ ແລ້ວກະຕຳໝາກຫຸ່ງເນາະ ຢູ່ເຮືອນພີ່ຈັນ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງໃຫ້ເພື່ອນໆເນາະ ແລ້ວກໍເປັນກຳລັງໃຈໃຫ້ສາວລາວແດ່ເດີພີ່ນ້ອງ. ເອົາເປັນວ່າກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.